ສາມອົງການຈັດຕັ້ງມະຫາຊົນຂອງບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ຈັດກິດຈະກຳສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ພ້ອມທັງຈັດກິດຈະກຳຄົ້ນຫາພິທີກອນ ແລະ ແຂ່ງຂັນ LTC Smart Women, Smart AI ແລະ Smart Future. ໃນວັນທີ 16 ກໍລະກົດ 2026 ທີ່ສຳນັກງານບໍລິສັດລາວໂທລະຄົມມະນາຄົມມະຫາຊົນ, ສາມອົງການຈັດຕັ້ງມະຫາຊົນໄດ້ຮ່ວມກັນຈັດງານສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີຢ່າງຄຶກຄື້ນ, ໂດຍການເປັນປະທານຂອງທ່ານ ສຸພົນ ຈັນທະວິໄຊ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ, ພ້ອມດ້ວຍຄະນະຜູ້ບໍລິຫານ, ພະນັກງານສາມອົງການຈັດຕັ້ງມະຫາຊົນຈາກສາຂາແຂວງທົ່ວປະເທດ ທີ່ເຂົ້າຮ່ວມຜ່ານລະບົບອອນລາຍ. ໃນໂອກາດດັ່ງກ່າວ, ທ່ານນາງ ວິໄລວັນ ຍົດໄຊວິບູນ ຮອງປະທານສະຫະພັນແມ່ຍິງກະຊວງເຕັກໂນໂລຊີ ແລະ ການສື່ສານ ແລະ ປະທານສະຫະພັນແມ່ຍິງຮາກຖານບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ກ່າວວ່າ ການຈັດງານໃນຄັ້ງນີ້ກໍເພື່ອເປັນການຫວນຄືນມູນເຊື້ອອັນດີງາມ, ເຊີດຊູບົດບາດ ແລະ ຜົນງານຂອງເອື້ອຍນ້ອງແມ່ຍິງ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພ້ອມທັງເປັນການສົ່ງເສີມສັກກະຍະພາບຄວາມກ້າວໜ້າຂອງແມ່ຍິງ, ຄວາມຄິດສ້າງສັນ ແລະ ທັກສະດິຈິຕອນຂອງພະນັກງານແມ່ຍິງ ໃຫ້ສາມາດກ້າວທັນການປ່ຽນແປງໃໝ່ໃນຍຸກເຕັກໂນໂລຊີ. ພາຍໃນງານປະກອບມີສອງກິດຈະກຳຫຼັກ ຄື ການປະກວດຄົ້ນຫາພິທີກອນໜ້າໃໝ່ ແລະ ການແຂ່ງຂັນ LTC Smart Women ພາຍໃຕ້ຫົວຂໍ້ Smart AI Smart Women Smart Future. ສຳລັບການປະກວດພິທີກອນ ແມ່ນແນໃສ່ໃນການຄົ້ນຫາພະນັກງານທີ່ມີພອນສະຫວັນດ້ານການສື່ສານ, ມີທັກສະໃນການນຳສະເໜີ ແລະ ກ້າສະແດງອອກ, ມີໄຫວພິບ ແລະ ບຸກຄະລິກກະພາບທີ່ໂດດເດັ່ນ ເພື່ອພັດທະນາໃຫ້ເປັນພິທີກອນທີ່ມີຄຸນນະພາບໃນອົງກອນໃນອະນາຄົດ. ສ່ວນການແຂ່ງຂັນດ້ານ AI ກໍໄດ້ຮັບຄວາມສົນໃຈຢ່າງກວ້າງຂວາງ. ບັນດາທີມເຂົ້າຮ່ວມໄດ້ນຳສະເໜີແນວຄວາມຄິດ ແລະ ໂຄງການນຳໃຊ້ເຕັກໂນໂລຊີປັນຍາປະດິດ ຫຼື AI ເຂົ້າໃນການເຮັດວຽກງານຕົວຈິງ ເຊັ່ນ ການປັບປຸງຂັ້ນຕອນໃນການເຮັດວຽກໃຫ້ວ່ອງໄວ, ການຄິດວິເຄາະຂໍ້ມູນ, ການພັດທະນາປະສົບການໃໝ່ໃຫ້ແກ່ລູກຄ້າ ແລະ ການນຳໃຊ້ AI ມາຊ່ວຍເພື່ອເພີ່ມປະສິດທິພາບໃນການເຮັດວຽກ. ການແຂ່ງຂັນໃນຄັ້ງນີ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນ, ຄວາມສາມາດ ແລະ ແນວຄິດສ້າງສັນຂອງພະນັກງານເພດຍິງພາຍໃນບໍລິສັດລາວໂທລະຄົມມະນາຄົມ ໃຫ້ຮຽນຮູ້ ແລະ ນຳໃຊ້ເຕັກໂນໂລຊີໃໝ່ໆ ເພື່ອຊ່ວຍໃນການຂັບເຄື່ອນການຫັນເປັນດິຈິຕອນ ແລະ ຍົກລະດັບປະສິດທິພາບຂອງອົງກອນ.